ກ່ອນໜ້ານີ້ມີຂ່າວອອກມາວ່າ ປະທານາທິບໍດີຂອງສະຫະລັດອາເມລິກາສັ່ງປິດສຳນັກຂ່າວຕ່າງໆທີ່ບໍ່ຈຳເປັນ, ລວມທັງສຳນັກຂ່າວ VOA ແລະ ເອເຊຍເສລີ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຂ່າວສານທີ່ວ່າເກີດຂຶ້ນໃນໂລກອອນລາຍ ທີ່ໄດ້ນຳສະເໜີໄປກ່ອນໜ້ານີ້ເນາະ, ກ່ຽວຂ້ອງກັບເລື່ອງຂອງປະທານາທິບໍດີຂອງສະຫະລັດອາເມລິກາ ໄດ້ມີການສັ່ງປິດກ່ຽວກັບສຳນັກຂ່າວຕ່າງໆທີ່ບໍ່ຈຳເປັນສຳລັບສະຫະລັດອາເມລິກາ, ລວມທັງສຳນັກຂ່າວຂອງ VOA ແລະ RFA ຫຼືວ່າເອເຊຍເສລີ ຫຼືວ່າ Radio Free Asia ເນາະ ທີ່ຫຼາຍຄົນໄດ້ຟັງນຳ. ສຳລັບຄົນລາວເຮົາກໍໜ້າຈະຮູ້ຈັກກັນເປັນຢ່າງດີ ເພາະວ່າເປັນສຳນັກຂ່າວທີ່ນຳສະເໜີຢ່າງຕົງໄປຕົງມາ ແລະກໍຄ່ອນຂ້າງທີ່ຈະຊັດເຈນໃນເລື່ອງຂອງຂໍ້ມູນເນາະ. ເຊິ່ງວ່າຫຼາຍຄົນທີ່ໄດ້ຟັງກ່ອນໜ້ານີ້ ທີ່ວ່າມີຂ່າວສານຈະມີການສັ່ງປິດເນາະ ກໍຄືທ່ານ ໂດນັລ ທຣຳ ເນາະ ທີ່ວ່າມີການສັ່ງປິດເລື່ອງຂອງສຳນັກຂ່າວເນາະ. ຫຼາຍຄົນກໍຕົກໃຈວ່າຈະບໍ່ມີຂ່າວຈາກເອເຊຍເສລີ ແລະກະ VOA ອີກແລ້ວເນາະ. ເຊິ່ງວ່າໂຕນີ້ເປັນຂ່າວທີ່ເກີດຂຶ້ນມາພັກໜຶ່ງແລ້ວເນາະ, ແຕ່ວ່າຫາກໍມີຂ່າວລ່າສຸດອອກມາເນາະ, ເຊິ່ງວ່າແຟນຂ່າວຫຼາຍທ່ານກໍຕົກໃຈກ່ຽວກັບຂ່າວເລື່ອງນີ້ເນາະ, ເພາະວ່າຟັງມາຕັ້ງແຕ່ອະດີດຈົນຮອດປັດຈຸບັນ, ແຕ່ວ່າຈະມີການປິດ ເພາະວ່າລັດຖະບານຂອງສະຫະລັດຈະບໍ່ສະໜອງເງິນທຶນໃຫ້ກັບການສະເໜີຂ່າວຂອງສຳນັກຂ່າວຕ່າງໆເຫຼົ່ານີ້ທີ່ເຮົາວ່າມາເນາະ. ແຕ່ວ່າຕອນນີ້ຖືວ່າເປັນຂ່າວດີເນາະ ທີ່ວ່າເພິ່ນໄດ້ແຈ້ງຂ່າວອອກມາໃໝ່ ມີການນຳສະເໜີເນາະ. ຕອນນີ້ສຳນັກຂ່າວຂອງລາວເຮົາກໍຄືໜັງສືພິມລາວພັດທະນາ ເພິ່ນກໍໄດ້ແຈ້ງຂ່າວດີອອກມາວ່າ ຊ່ອງຂ່າວຕ່າງໆຍັງຈະດຳເນີນຕໍ່ໄປເນາະ, ເພາະວ່າສານຂອງອາເມລິກາໄດ້ຍົກເລີກຄຳສັ່ງຂອງທ່ານ ໂດນັລ ທຣຳ ທີ່ວ່າໄດ້ມີການປະກາດອອກໄປກ່ອນໜ້ານີ້ວ່າຈະມີການປິດສຳນັກຂ່າວ. ກໍຄືເນື້ອໃນຂອງຂ່າວ ສານຂອງອາເມລິກາເນາະ ໄດ້ມີການຍົກເລີກຄຳສັ່ງທີ່ຈະປິດສຳນັກຂ່າວຂອງ VOA ເພາະວ່າເປັນການລະເມີດກົດໝາຍ ແລະກະຂັດກັບລັດຖະທຳມະນູນ. ສຳນັກຂ່າວຣອຍເຕີຂອງສະຫະລັດອາເມລິກາ ໄດ້ລາຍງານໃນວັນທີ 22 ເມສາ ປີ 2025 ຕາມເວລາທ້ອງຖິ່ນ ໂດຍລະບຸວ່າ ຜູ້ພິພາກສາເນາະ ລັດຖະບານກາງຂອງສະຫະລັດອາເມລິກາ ໄດ້ຍົກເລີກຄຳສັ່ງຂອງທ່ານ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາເນາະ ທີ່ວ່າສັ່ງປິດສຳນັກຂ່າວ Voice of America ຫຼືວ່າ VOA ແລະກະພັນທະມິດທີ່ໄດ້ຮັບທຶນສະໜັບສະໜູນຈາກພາກລັດຂອງອາເມລິກາ, ພ້ອມທັງສັ່ງໃຫ້ປະທານາທິບໍດີ ໂດນັລ ທຣຳ ເນາະ ສົ່ງວຽກງານທຸກຕຳແໜ່ງ ແລະກະສົ່ງງົບປະມານຄືນໃຫ້ແກ່ອົງກອນຂ່າວເຫຼົ່ານີ້ ແລະໃຫ້ກັບມາເຄື່ອນໄຫວໄດ້ທຸກຊ່ອງເນາະ ທຸກຊ່ອງທາງໄດ້ຕາມປົກກະຕິ, ບໍ່ວ່າຈະເປັນວິທະຍຸ, ໂທລະພາບ ແລະກະທາງສື່ອອນລາຍຕ່າງໆເນາະ. ເຊິ່ງວ່າສານລະບຸວ່າ ຄຳສັ່ງປິດກິດຈະການທີ່ຜ່ານມານັ້ນ ເປັນການລະເມີດກົດໝາຍ ແລະກະຂັດຕໍ່ລັດຖະທຳມະນູນ. ເຊິ່ງກ່ອນໜ້ານີ້ເນາະ ເມື່ອເດືອນມີນາທີ່ຜ່ານມາ ທ່ານ ໂດນັລ ທຣຳ ເນາະ ໄດ້ມີການປິດສຳນັກຂ່າວ VOA ແລະກະອົງກອນອື່ນໆເນາະ ເຊັ່ນ Radio Free Asia ແລະກະ Middle East Broadcasting Networks ສົ່ງຜົນກະທົບເນາະ ໃຫ້ກັບພະນັກງານຫຼາຍກວ່າ 1,300 ຄົນເນາະ ຖືກພັກວຽກ ເນື່ອງຈາກວ່າລັດຖະບານຂອງທຣຳເນາະ ເຫັນວ່າສຳນັກຂ່າວເຫຼົ່ານີ້ມີທ່າອ່ຽງທີ່ຈະຕໍ່ຕ້ານ ແລະກະເປັນຝ່າຍຫົວຮຸນແຮງ. ແນວໃດກໍຕາມ ຜູ້ພິພາກສາເນາະ ຣອຍ ແຊມເບີດ ເນາະ ກໍຄືລະບຸວ່າ ການກະທຳຂອງລັດຖະບານຂອງສະຫະລັດອາເມລິກາ ກໍຄືລັດຖະບານຂອງໂດນັລ ທຣຳ ເນາະ ບໍ່ໄດ້ຄຳນຶງເຖິງຜົນກະທົບຕໍ່ກັບພະນັກງານ, ນັກຂ່າວ ແລະ ຜູ້ບໍລິໂພກຂ່າວສານທົ່ວໂລກເນາະ, ຍັງອາດເປັນການລະເມີດກົດໝາຍຂອງ International Broadcasting Act ແລະກະອຳນາດຂອງສານຄອງເກຣສ ໃນການຈັດສັນງົບປະມານເນາະ ທີ່ຈະສະໜັບສະໜູນອົງກອນຂ່າວເຫຼົ່ານີ້. ນອກນັ້ນເນາະ ສານຍັງໄດ້ເນັ້ນວ່າເນາະ ສະພາຄອງເກຣສເປັນຜູ້ທີ່ມີອຳນາດໃນການອະນຸມັດງົບປະມານ ແລະກະກຳນົດໃຫ້ລາຍການຂ່າວເຫຼົ່ານີ້ມີເນື້ອຫາທີ່ຖືກຕ້ອງ ແລະກະເປັນກາງ ແລະກະຄອບຄຸມ ໂດຍທີ່ລັດຖະບານບໍ່ມີສິດຍົກເລີກ ຫຼືວ່າສັ່ງລະງັບງົບປະມານພຽງແຕ່ຝ່າຍດຽວ. ແລະກະຍັງໄດ້ບອກອີກວ່າເນາະ ຈຸດແຂງຢ່າງໜຶ່ງເນາະ ຂອງ VOA ຫຼືວ່າ Voice of America ແມ່ນກ້າທີ່ຈະເວົ້າຄວາມຈິງກ່ຽວກັບອາເມລິການັ້ນເອງເນາະ. ອັນນີ້ກໍຄືຂ່າວສານທີ່ເຮົາໄດ້ມາຈາກໜັງສືພິມລາວພັດທະນາເນາະ. ອັນນີ້ກໍຂໍຂອບໃຈສຳລັບທີ່ມາຂອງຂ່າວ. ອັນນີ້ກໍຖືວ່າເປັນຂ່າວດີສຳລັບທ່ານໃດທີ່ວ່າເປັນຄໍຂ່າວຂອງ VOA ຫຼືວ່າເອເຊຍເສລີ ຫຼືວ່າ Radio Free Asia ເນາະ ທີ່ວ່າມີການນຳສະເໜີຂ່າວ ແລະກໍມີການນຳສະເໜີໄປໃນຫຼາຍປະເທດເນາະ. ອັນນີ້ກໍຍັງຈະໄດ້ຟັງຂ່າວຕໍ່ໄປ ເພາະວ່າກ່ອນໜ້ານີ້ກໍຄືເພິ່ນມີການແຈ້ງອອກມາແລ້ວວ່າຈະມີການປິດຢ່າງແນ່ນອນ ແລະກະມີຂ່າວແຜ່ອອກມາທົ່ວໂລກເນາະ. ຫຼາຍຄົນກໍຕົກໃຈ ເພາະວ່າເປັນຊ່ອງເກົ່າແກ່ທີ່ຟັງກັນຢ່າງຍາວນານ, ແຕ່ວ່າມາເຖິງຍຸກຂອງທຣຳເນາະ ທີ່ວ່າເພິ່ນໄດ້ຂຶ້ນມາເປັນປະທານາທິບໍດີຂອງສະຫະລັດ ກໍຈະມີການສັ່ງປິດ. ເພິ່ນໄດ້ເບິ່ງວ່າມັນເປັນສຳນັກຂ່າວທີ່ບໍ່ຈຳເປັນສຳລັບເຂົາເນາະ ກໍເລີຍວ່າມີການສັ່ງປິດ. ແຕ່ວ່າຕອນນີ້ກໍຄືຊັດເຈນແລ້ວວ່າສານບໍ່ອະນຸມັດເນາະ ກໍຄືໃຫ້ດຳເນີນການຕໍ່ສຳລັບ VOA ແລະກະ Radio Free Asia ເນາະ ຫຼືວ່າ RFA ເນາະ. ອັນນີ້ດຳເນີນການຕໍ່ເນາະ. ເມື່ອກ່ອນຂ້ອຍເອງກໍເປັນຄົນໜຶ່ງທີ່ວ່າຟັງເນາະ ຟັງເອເຊຍເສລີ ແລະກໍ VOA ເນາະ ເຊິ່ງວ່າເປັນຂ່າວທີ່ຄ່ອນຂ້າງທີ່ຈະຕົງໄປຕົງມາເນາະ ມັນມີຢູ່ຫຼາຍປະເທດ ບໍ່ວ່າຈະເປັນລາວ ເປັນໄທ ແລະກໍປະເທດອື່ນໆໃນເອເຊຍເນາະ ກໍສົມກັບຊື່ຢູ່ເນາະ. ຄືເນື້ອຂ່າວເຂົາເຈົ້ານີ້ຕົງໄປຕົງມາ ແນ່ນອນຄ່ອນຂ້າງຈະຊັດເຈນ. ຖ້າວ່າເຮົາເບິ່ງແລກໆ ມັນກໍອອກແນວໂຈມຕີ ຄືແບບວ່າຄ່ອນຂ້າງທີ່ຈະມີຂໍ້ມູນເຊີງເລິກ ແລະກະຊັດເຈນເນາະ ພຸ່ງເປົ້າໄປໃສ່ຈຸດທີ່ຫຼາຍຄົນຢາກຮູ້ຢູ່ແລ້ວ. ສະນັ້ນຫຼາຍຄົນຈຶ່ງຕິດການນຳສະເໜີຂ່າວຂອງ VOA ຫຼືວ່າເອເຊຍເສລີເນາະ. ແຕ່ວ່າຫຼາຍລັດຖະບານຫຼາຍປະເທດເຂົາເຈົ້າກໍອາດຈະບໍ່ມັກ ເພາະວ່າອັນນີ້ສຳນັກຂ່າວເຫຼົ່ານີ້ມັນມີຫຼາຍປະເທດ. ເມື່ອກ່ອນເຂົາເຈົ້າກໍຟັງ ແຕ່ວ່າຫຼັງໆມານີ້ເຮົາບໍ່ຄ່ອຍໄດ້ຟັງ ເພາະວ່າມັນທາງເລືອກໜ້ອຍເນາະ. ຫຼັງໆມານີ້ຫັນມາຟັງຂ່າວຈາກປະເທດໄທຫຼາຍຂຶ້ນ ເນື່ອງຈາກວ່າສຳນັກຂ່າວໃນປະເທດໄທມີຫຼາກຫຼາຍ ແລະກໍມີຫຼາກຫຼາຍຮູບແບບ ມີຫຼາກຫຼາຍແນວທາງໃນການນຳສະເໜີ ແລະກໍມີຫຼາກຫຼາຍຮູບແບບຂອງຂ່າວທີ່ນຳສະເໜີ ບໍ່ວ່າຈະເປັນເລື່ອງຂອງປາກົດການຫຍໍ້ທໍ້ໃນສັງຄົມ ຫຼືວ່າເລື່ອງການເມືອງ ຫຼືວ່າເລື່ອງເສດຖະກິດຕ່າງໆ ເຂົາຄ່ອນຂ້າງທີ່ຈະຄອບຄຸມ ແລະກໍມີທັງສຳນັກຂ່າວທີ່ເປັນຂອງລັດ ເປັນຂອງເອກະຊົນ ລວມທັງສຳນັກຂ່າວທີ່ເປັນອອນລາຍເນາະ. ຊຸມື້ນີ້ຄ່ອນຂ້າງທີ່ຈະມີທາງເລືອກຫຼາຍ ແລະຂ້າພະເຈົ້າກໍຄ່ອນຂ້າງທີ່ມັກຟັງຂ່າວໄທຫຼາຍກວ່າ ເພາະວ່າສຶກສາຫາຄວາມຮູ້ໃນການນຳສະເໜີ ແລະກະມາປັບໃຊ້ໃນຊ່ອງທາງຂອງການນຳສະເໜີຂ່າວຂອງເຮົາ ໃຫ້ມັນຢູ່ໃນກອບຂອງຄວາມເປັນຈິງ ແລະກະເປັນກາງເນາະ ແລະກະເຮັດໃຫ້ຊ່ອງເຮົາມັນມີຄຸນນະພາບຫຼາຍຂຶ້ນໃນການນຳສະເໜີ. ສະນັ້ນຈຶ່ງພະຍາຍາມທີ່ຈະສຶກສາຈາກຫຼາຍແຫຼ່ງເນາະ ກະຄືພະຍາຍາມລວບລວມຂໍ້ມູນ ແລະກະເອົາມານຳສະເໜີຕໍ່ພີ່ຕໍ່ນ້ອງເນາະ. ແຕ່ວ່າຫຼັງໆມານີ້ກະເນາະ ຄ່ອນຂ້າງທີ່ຈະຫຍຸ້ງວຽກຫຼາຍເນາະ ກໍພະຍາຍາມທີ່ຈະປັບປຸງຊ່ອງໃຫ້ມັນດີຂຶ້ນຢູ່ຕະຫຼອດເວລາເນາະ. ເຊິ່ງວ່າອັນນີ້ກໍຖືວ່າມາແຈ້ງໃຫ້ຜູ້ທີ່ວ່າເປັນແຟນຄລັບ ຫຼືວ່າເປັນແຟນຂ່າວຂອງ VOA ແລະກະ RFA ເນາະ ທີ່ວ່າມັກຟັງທຸກຄ່ຳຄືນເນາະ ໄດ້ແຈ້ງວ່າກໍຄືຕອນນີ້ເນາະ ຍັງດຳເນີນຕໍ່ໄປ ບໍ່ໄດ້ຖືກປິດຄືກັບເປັນຂ່າວທີ່ອອກມາກ່ອນໜ້ານີ້ເນາະ. ສະນັ້ນສະບາຍໃຈ ແລະສາມາດຮັບຟັງໄດ້ຕໍ່ເນາະ ຈະມີຕໍ່ໄປອີກ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ທ່ານຜູ້ຊົມໄດ້ຟັງເນາະ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະຂໍຝາກເນາະ ສຳລັບຜູ້ທີ່ວ່າດື່ມໜັກໃນຊ່ວງປີໃໝ່ທີ່ຜ່ານມາເນາະ ຢ່າລືມໄປກວດຕັບກວດໄຕເນາະ ເພາະວ່າດື່ມແອລກໍຮໍຫຼາຍ ຕົວນີ້ມັນຈະເຂົ້າໄປທຳລາຍເຊວຕັບຂອງທ່ານໂດຍກົງ. ສະນັ້ນ ຖ້າຢາກໃຫ້ຕັບມີປະສິດທິພາບໃນການເຮັດວຽກ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ ເພາະວ່າຄັນເຮົາເມົາແລ້ວເຮົາຕື່ນເຊົ້າມາແລ້ວເຮົາຮູ້ສຶກເຈັບຫົວເນາະ ຮູ້ສຶກເມົາຄ້າງ ນັ້ນໝາຍຄວາມວ່າການເຮັດວຽກຂອງຕັບເຮົາມັນບໍ່ດີແລ້ວ ກໍຄືກຳຈັດລິດແອລກໍຮໍໄດ້ບໍ່ໝົດ ສະນັ້ນຈຶ່ງເຮັດໃຫ້ເຮົາເມົາຄ້າງ. ລວມທັງຜູ້ທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນອາຫານດິບເປັນປະຈຳ ແນ່ນອນເຮົາຮູ້ທັງຮູ້ວ່າມັນເປັນຊ່ອງທາງທີ່ເອົາພະຍາດໃບໄມ້ໃນຕັບເຂົ້າໄປສູ່ຮ່າງກາຍຂອງເຮົາ. ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນ ດີພລັສ ຂອງເຮົາ. ແລະກໍຂໍຝາກເນາະ ສຳລັບຄົນລາວໃນປັດຈຸບັນເງິນກີບຍັງອ່ອນຄ່າ ຢາກໃຫ້ທຸກຄົນຊ່ວຍພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມເນາະ ກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງນີ້ຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.